າຍດີ ຂ້າພະເຈົ້າຊື່ ສົມສຸກ ພັນຄອງສີ ເປັນຫົວໜ້າຄູຝຶກຟຸດຊໍຂອງມະຫາວິທະຍາໄລວິທະຍາສາດສຸຂະພາບ. ສຳລັບການກະກຽມທີມເນາະ ຟຸດຊໍຂອງ ມວສ ຫຼືວ່າມະຫາວິທະຍາໄລວິທະຍາສາດສຸຂະພາບນີ້ນະເນາະ ກ່ອນອື່ນກໍຂ້າພະເຈົ້າກໍຂອບໃຈເນາະ ຂອບໃຈທາງສະຫະພັນບານເຕະແຫ່ງຊາດລາວເນາະ ທີ່ໃຫ້ໂອກາດມະຫາວິທະຍາໄລວິທະຍາສາດສຸຂະພາບ ທີ່ວ່າເຂົ້າຮ່ວມເນາະ ໃນລາຍການແຂ່ງຂັນຟຸດຊໍໃນປີນີ້ເນາະ. ສຳລັບໃນການກະກຽມທີມນີ້ ພວກເຮົາ ນັກກິລາພວກເຮົາສ່ວນໃຫຍ່ແມ່ນນັກສຶກສາ ນັກສຶກສາແພດລ້ວນໆ ຊັ້ນຊະ ບໍ່ໄດ້ເອົາຄົນນອກມາເສີມຊັ້ນຊະເນາະ. ຖືວ່າພວກເຮົາກໍໄດ້ມີການຄັດເລືອກເນາະ ຈາກນັກກິລາແຂ່ງຢູ່ໃນມະຫາວິທະຍາໄລຫັ້ນ ມາເປັນນັກສຶກສາຟຸດຊໍ ເປັນນັກກິລາຟຸດຊໍຂອງພວກເຮົາຊັ້ນຊະ. ໂດຍ ສຳລັບວາງແຜນການຕະຫຼາດນີ້ ທີ່ຈິງແລ້ວກິລາຟຸດຊໍນີ້ກໍໃນມະຫາວິທະຍາໄລພວກເຮົານີ້ກໍຍັງບໍ່ທັນໄດ້ກວ້າງຂວາງເທື່ອເນາະ. ສະນັ້ນ ໃນຈຸດນີ້ຂ້າພະເຈົ້າຈະໄດ້ເນາະ ນຳເອົາໃນລາຍການແຂ່ງຂັນນີ້ແຫຼະເນາະ ເພື່ອໄປເປັນການໂຄສະນາຊັ້ນຊະ ເພື່ອໄປເປັນການຜັນຂະຫຍາຍເນາະ ໃຫ້ແກ່ນັກສຶກສາພວກເຮົາ ໃຫ້ຮູ້ຈັກກິລາຟຸດຊໍດີຂຶ້ນ ແລະ ໃນຕໍ່ໜ້ານີ້ຄິດວ່າ ມະຫາວິທະຍາໄລວິທະຍາສາດສຸຂະພາບຂອງເຮົານີ້ນະ ຈະໄດ້ຈັດເນາະ ຈັດການແຂ່ງຂັນກິລາຟຸດຊໍພາຍໃນ ມວສ ຂອງເຮົາເນາະ. ສຳລັບຜົນງານຜ່ານມາ ມວສ ພວກເຮົານີ້ກໍໄດ້ເຂົ້າຮ່ວມໃນຫຼາຍລາຍການຢູ່ເນາະ ຄືໃນປີ 2014 ເນາະ ເຊິ່ງທາງສະຫະພັນບານເຕະແຫ່ງຊາດລາວເຮົາໄດ້ຈັດຕັ້ງຂຶ້ນເນາະ ຄືຢູ່ເດີ່ນບຶງຂະຫຍອງເນາະ ພວກເຮົາກໍໄດ້ເຂົ້າຮ່ວມເນາະ ກໍຖືວ່າຜົນງານເຮົາກໍຖືວ່າແມ່ນໂດດເດັ່ນພໍສົມຄວນຊັ້ນຊະເນາະ. ອັນນັ້ນກໍແມ່ນນັກກິລາເຮົາກໍມີແຕ່ນັກສຶກສາລ້ວນໆ ກໍໄດ້ຜ່ານເຂົ້າໄປຮອບແປດທີມຊັ້ນຊະເນາະ. ແລ້ວໃນປີຕໍ່ໆມາ ພວກເຮົາກໍໄດ້ເຂົ້າຮ່ວມກິລາມະຫາວິທະຍາໄລລາວເນາະ ໄດ້ຈັດຂຶ້ນ ພວກເຮົາກໍໄດ້ສົ່ງເຂົ້າເນາະ ກໍຖືວ່າຜົນງານກໍໂດດເດັ່ນພໍສົມຄວນ ໄດ້ເຂົ້າຮອບສີ່ທີມຊັ້ນຊະ. ໂອ້ ເປົ້າໝາຍນີ້ກໍໜັກໃຈຢູ່ເນາະ ໜັກໃຈຢູ່ເນາະ. ນັກກິລາກໍເປັນນັກກິລາໃໝ່ຊັ້ນຊະເນາະ ສ່ວນຫຼາຍແມ່ນນັກກິລາເຕະບານເດີ່ນໃຫຍ່ເນາະ ທີ່ວ່າປະສົບການຟຸດຊໍນີ້ກໍຢາກວ່າບໍ່ມີຫັ້ນແຫຼະເນາະ. ສະນັ້ນຂ້າພະເຈົ້າກໍໄດ້ນຳເອົາບົດຮຽນຊັ້ນຊະ ທີ່ວ່າທາງ AFC ເພິ່ນໄດ້ມີການຝຶກຜ່ານມາຫັ້ນເນາະ ເພື່ອໄປຖອດຖອນບົດຮຽນ ເພື່ອໄປຝຶກນັກກິລາເຮົາຊັ້ນຊະ. ແຕ່ວ່າຈະໃຫ້ຄວາມຫວັງແນວໃດບໍ່ ອັນນີ້ກະ ໂອ້ ເປັນຄຳຕອບຍາກຊັ້ນຊະເນາະ ເປັນຄຳຕອບຍາກ. ແຕ່ກະຊິພະຍາຍາມຝຶກ ກະຊິພະຍາຍາມນຳພາທີມໃຫ້ມັນເຮັດໄດ້ດີທີ່ສຸດນັ້ນແຫຼະເນາະ ເພື່ອສ້າງຊື່ສຽງໃຫ້ນັກກິລາ ເພື່ອສ້າງຊື່ສຽງໃຫ້ມະຫາວິທະຍາໄລ. ເຈົ້າ ເກມນັດທຳອິດນີ້ກະບໍ່ແນ່ໃຈເທື່ອເນາະ ບໍ່ແນ່ໃຈວ່າຊິເກັບສາມແຕ້ມບໍ່ ຫຼືວ່າຊິເກັບໜຶ່ງແຕ້ມບໍ່ນີ້ນະເນາະ ເພາະວ່າຜ່ານມາພວກເຮົາກໍບໍ່ໄດ້ເຂົ້າຮ່ວມການແຂ່ງຂັນ ກໍບໍ່ຮູ້ວ່າທີມທີ່ເຮົາຈະແຂ່ງໃນວັນທີ 26 ນີ້ ວ່າເຂົາເຈົ້າຫຼິ້ນດີແນວໃດ ນັກກິລາເຂົາເຈົ້າມີແນວໃດ ອັນນີ້ມັນກໍວັດໃຈຍາກຢູ່ເນາະ. ສະນັ້ນ ສິ່ງທີ່ເນັ້ນທີ່ສຸດແມ່ນຂ້າພະເຈົ້າຈະເນັ້ນນັກກິລາຂ້າພະເຈົ້າແມ່ນເຮັດໃຫ້ດີທີ່ສຸດ ບໍ່ວ່າເກມບຸກ ບໍ່ວ່າເກມຮັບ. ເຈົ້າ ແລະກະສຸດທ້າຍນີ້ກະຂໍຝາກຝັງຫັ້ນແຫຼະເນາະ ໂດຍສະເພາະແມ່ນ ສຕລ ເນາະ ທີ່ໃຫ້ໂອກາດ ຫວັງວ່າໂອກາດນີ້ກະເປັນໂອກາດທີ່ວ່າດີທີ່ສຸດຫັ້ນແຫຼະເນາະ ທີ່ສຳຄັນທີ່ສຸດເນາະ. ມີແຕ່ວ່າເຮັດຈັ່ງໃດເນາະ ເພື່ອພັດທະນາກິລາຟຸດຊໍເຮົານີ້ເນາະ ໃຫ້ເປັນກິລາທີ່ວ່າມວນຊົນເນາະ ເປີດກວ້າງໄປທົ່ວເນາະ ບໍ່ວ່າລັດວິສາຫະກິດຕ່າງໆເນາະ ກໍຕ້ອງໃຫ້ມີສ່ວນຮ່ວມນຳກັນເນາະ. ສະນັ້ນ ຂໍຮຽກຮ້ອງໃຫ້ບັນດາພໍ່ແມ່ພີ່ນ້ອງປະຊາຊົນຊາວນະຄອນຫຼວງວຽງຈັນເນາະ ກໍຄືນັກສຶກສາມະຫາວິທະຍາໄລວິທະຍາສາດສຸຂະພາບ ຫຼືວ່ານັກຮົບເສື້ອຂາວນີ້ແຫຼະເນາະ ໃຫ້ມາຮ່ວມເຊຍ ຮ່ວມເປັນກຳລັງໃຈໃຫ້ແກ່ທີມມະຫາວິທະຍາໄລວິທະຍາສາດຂອງພວກເຮົາເນາະ ໃຫ້ເປັນທີ່ວ່າກຳລັງໃຈເນາະ ອັນຍິ່ງໃຫຍ່ຫັ້ນແຫຼະ. ເຈົ້າ ຂອບໃຈ ຂອບໃຈ.